ຈະມາເທຣດຄືເກົ່າເດີທຸກຄົນເດີ ເຮົາຈະເທຣດຄືເກົ່າເລີຍເນາະ. ຂ້ອຍເບິ່ງແລ້ວຫຼາຍໆຄົນຫັ້ນນະ ເຂົ້າມາໃນວົງການໂຕນີ້ແລ້ວ ບໍ່ຄ່ອຍເອົາໃຈໃສ່ປານໃດເນາະ ແລ້ວກະຄ້າຍໆກັບວ່າ ກູຊິເທຣດຫຼິ້ນແບບເທຣດໄປແນວນີ້ແຫຼະ ຄັນໄດ້ກະໄດ້ ຄັນເສກະເສ ງົບກູມີແຄ່ 10 ຫຼຽນ 20 ຫຼຽນ ຫຼືວ່າ 100 ຫຼຽນກະແລ້ວແຕ່ ຢາກລອງເບິ່ງຊື່ໆ ຄັນມັນໝົດສ່ຳນີ້ກະບໍ່ເປັນຫຍັງຊີ້ນະ. ຄັນໃຜຄິດແບບນີ້ ເຂົ້າມາໃນວົງການໂຕນີ້ເດີ ຂ້ອຍແນະນຳເລີຍ ບໍ່ລອດ ເຈົ້າບໍ່ມີທາງລອດເດັດຂາດເລີຍ ນອກເສຍຈາກເຈົ້າຊິໄປຫຼິ້ນເກມ ຫຼືຫຼິ້ນການພະນັນແບບຕີໄພ້ບໍ ຫຍັງບໍຕາມຫັ້ນນະ ແລະຫຼິ້ນເກມມັນຢູ່ໃນການພະນັນ ວົງການພະນັນທີ່ມີແມ່ມືຫຍັງຊີ້ນະ ບາງທີເຂົາເຈົ້າອາດຈະໃຫ້ເຈົ້າກ່ອນ ແຕ່ວ່າໂຕນີ້ມັນແຕກຕ່າງຢ່າງສິ້ນເຊີງເລີຍທຸກຄົນ. ດັ່ງນັ້ນ ຄັນເຮົາເຂົ້າມາໃນວົງການໂຕນີ້ແລ້ວ ຄັນເຮົາບໍ່ຊອກຫາຄວາມຮູ້ ບໍ່ສຶກສາມັນເຕັມທີ່ຫັ້ນນະ ເຮົາກະບໍ່ໄດ້ກຳໄລຄືດຽວກັນ ບໍ່ມີຫຍັງໄດ້ມາງ່າຍໆດອກເນາະ. ຢ່າຄິດວ່າມັນງ່າຍ ມັນອາດຈະງ່າຍເນາະ ຕອນເຮົາອອກອໍເດີມີແຕ່ແທ່ງສີຂຽວ ສີແດງຊີ້ແຫຼະ ແຕ່ວ່າເລິກໆມັນແລ້ວນະ ກວ່າທີ່ເຮົາຈະອ່ານກຣາຟໄດ້ທຸກຮູບແບບ ຫຼື ນິ່ງຊັ້ນຊະ ເຖິງວ່າບໍ່ໄດ້ທຸກຮູບແບບກະຢ່າ ກ່ອນທີ່ເຮົາຈະມີຄວາມນິ່ງ ມີປະສົບການຄວບຄຸມອາລົມໄດ້ນະ ໂຄດຍາກເລີຍ ເລື່ອງການຄວບຄຸມອາລົມໂຕນີ້ຫັ້ນນະ ໃຜເຮັດໄດ້ຖືວ່າສຸດຍອດເລີຍເນາະ. ຂ້ອຍກະຢ້ຳມາຕະຫຼອດເລີຍ ຄວາມຮູ້ຄວາມສາມາດຂອງເຮົານະມີສອງຢ່າງເທົ່ານັ້ນ IQ ກັບອີ່ຫຍັງ EQ ແມ່ນບໍ່? IQ ແມ່ນຫຍັງ? ຄວາມສະຫຼາດທາງສະຕິປັນຍາເນາະ Intelligent Quotient ເນາະ ແລ້ວກະ EQ ເດ້ Emotional Quotient ມັນມີສອງຢ່າງນີ້ຊື່ໆ ຄວາມສະຫຼາດທາງດ້ານອາລົມ. ຄັນເຮົາໄດ້ສອງຢ່າງນີ້ແລ້ວ ແມ່ນເຮົາເຮັດຫຍັງກະຈະມີປະສິດທິພາບລະ ເຮັດໃຫ້ເຮົາມີຄວາມຜິດພາດໜ້ອຍທີ່ສຸດ. ດັ່ງນັ້ນ ເຮົາກໍເລີ່ມຝຶກຝົນຕົນເອງເນາະ ເຖິງວ່າເຮົາເຮັດບໍ່ໄດ້ ນະ ຈຸດນີ້ກະຢ່າມັນ ເຮົາກໍຄ່ອຍໆປ່ຽນແປງຕົນເອງໄປ. ຄ້າຍໆກັບວ່າເຮົາເຂົ້າມາໃນວົງການໂຕນີ້ແລ້ວ ເຮົາກໍໄດ້ ບາງທີເຮົາອາດຈະບໍ່ໄດ້ກຳໄລ ຫຼືວ່າເຮົາອາດຈະທໍ້ກ່ອນກະຢ່າ ຫຍັງກະຢ່າ ໃຫ້ທຸກຄົນຫັ້ນ ໃຫ້ມັນໄດ້ຫຼາຍອື່ນ ຢ່າງອື່ນໄປນຳເນາະ ໃຫ້ໄດ້ການຄວບຄຸມຕົນເອງໄປນຳບໍ ໃຫ້ໄດ້ແບບການຮຽນຮູ້ລະບົບຂອງການເທຣດ ຫຼືວ່າບິດຄອຍອີ່ຫຍັງພວກນີ້ນະ ພວກສະກຸນເງິນອີ່ຫຍັງພວກນີ້. ບາງຄົນເຂົ້າມາວົງການໂຕນີ້ເປັນ 2-3 ເດືອນລະ ບິດຄອຍແມ່ນຫຍັງກະຍັງບໍ່ຮູ້ເທື່ອ ເທຣດແມ່ນຫຍັງກະຍັງງົງຢູ່. ອັນນີ້ຂ້ອຍກະໜ້າເຫັນໃຈຢູ່ເນາະ ແລະກະການເດີນເງິນກະເຊັ່ນດຽວກັນ ການເດີນເງິນກະ ໂອ້ຍ ຈັກແມ່ນອີ່ຫຍັງບຸແຫຼະ ບາງຄົນໄປໄມ້ລະໜຶ່ງ ໜຶ່ງ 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 ໄປໄດ້ເນາະ ຄັນເຈົ້າຊະນະຫຼາຍກວ່າເສນະ ເຈົ້າໄດ້ກຳໄລແນ່ນອນ. ຄັນຫາກວ່າວິນເຣດຂອງເຈົ້ານີ້ມັນເກີນ 50% ຂຶ້ນໄປ ມີໂອກາດທີ່ເຈົ້າຈະໄດ້ກຳໄລຢູ່ເນາະ ຢ່າງຕ່ຳກໍລະດັບ 60% ນີ້ແຫຼະ ເຈົ້າຈຶ່ງຊິໄດ້ກຳໄລນະ ວິນເຣດໂຕນີ້ໄດ໋ ຄັນເຈົ້າເດີນເງິນເທື່ອລະໜຶ່ງ ໜຶ່ງ ໜຶ່ງໄປເນາະ. ດັ່ງນັ້ນເຈົ້າພະຍາຍາມທີ່ສຸດເລີຍ ແລ້ວກະການເດີນເງິນກະແບບຄຸນແບບອີ່ຫຍັງຊີ້ນະ ມັນກະມີຫຼາຍໆແບບຢູ່ດອກເນາະ ແຕ່ວ່າສ່ວນຫຼາຍແລ້ວກະ ເຮົາຫັ້ນຄວບຄຸມຕົນເອງບໍ່ໄດ້ ເຮັດໄປເຮັດມາລະເສຍແຮງສະສົມເຂົ້າ ແຮງສະສົມເຂົ້າຊີ້ນະ. ດັ່ງນັ້ນ ໃຫ້ທຸກຄົນຫັ້ນພະຍາຍາມເນາະ ພະຍາຍາມຢ່າໃຊ້ອາລົມ ໃຊ້ສະຕິປັນຍາຂອງເຮົານີ້ແຫຼະ ແລ້ວກະໃຊ້ການຄວບຄຸມຕົນເອງໃຫ້ໄດ້. ໂອເຄ ພອດໂຕນີ້ເນາະ ເຮົາມາເທຣດປະມານ 11 ເທື່ອນີ້ບໍ ຄັນຂ້ອຍຈື່ບໍ່ຜິດເນາະ ໄດ້ກຳໄລຢູ່ທີ່ 181 ຫຼຽນ. ນ້ອຍເນາະ ນ້ອຍ ຖ້າທຽບໃສ່ເທຣດເດີຄົນອື່ນ ແມ່ນຂ້ອຍເທຣດເບົາໆ ຍອມຮັບເລີຍ. ຂ້ອຍມາເທຣດແຕ່ລະມື້ ທຸກຄົນກໍໜ້າຈະຮູ້ດີ ງົບ 20 30 ຫຼຽນ ສູງສຸດ 40 ບາງມື້ຫຼາຍສຸດກໍ 100 ຫຼຽນ ເຕີມມາ all in ບໍ ອີ່ຫຍັງບໍຊີ້ນະ. ແຕ່ຄວາມຈິງແລ້ວກະບໍ່ຄວນທີ່ຈະເຮັດແບບນັ້ນເນາະ ມາ all in ນີ້ ຄັນໄດ້ກໍໂອເຄແຫຼະ ຄັນພາດດູ ເຮັດໄປເຮັດມາຈົນເບິດໂຕເລີຍຊີ້ນະ. ເທຣດເດີຄົນອື່ນອາດຈະກຳໄລຫຼາຍເນາະ ມຶງເກັ່ງບໍ່ ບໍ່ເກັ່ງບໍ່ ບໍ່ກ່ຽວເນາະ ຂໍແຄ່ທ້າຍເດືອນມຶງມີກຳໄລກໍພໍ ສ່ຳນີ້ແຫຼະ. ມື້ນີ້ກູໄດ້ 2-3 ພັນຫຼຽນ ມື້ອື່ນກູເສ 5-6 ພັນ ມັນໄດ້ກຳໄລບໍ່ທຸກຄົນ? ບໍ່ໄດ້ເນາະ. ດັ່ງນັ້ນ ເຮົາຕ້ອງຮັກສາມາດຕະຖານຂອງຕົນເອງໄປ ເຖິງວ່າຊິໄດ້ໜ້ອຍກໍຢ່າເນາະ. ໂອເຄ ເຊັ່ນເຄີຍເນາະ ມື້ນີ້ຂ້ອຍຈະເອົາມາ 40 ຫຼຽນຄືເກົ່າເນາະ 40 ຫຼຽນ ຂ້ອຍຈະເອົາວາງໂອກາດໄວ້ປະມານສີ່ເທື່ອນີ້ແຫຼະ ລອງເບິ່ງເນາະ ບາງທີກໍອາດຈະໝົດໂຕເລີຍ ບາງທີກໍອາດຈະໄດ້ກຳໄລກັບຄືນມາຫຼາຍກວ່ານີ້ເນາະ ກໍແລ້ວແຕ່ວ່າເຮົາອ່ານກຣາຟແມ່ນບໍ່ ບໍ່ແມ່ນບໍ່ເນາະ. ແລ້ວການເດີນເງິນກໍເຮັດເຊັ່ນເກົ່າເນາະ ຂ້ອຍຈະແບ່ງເປັນສີ່ເທື່ອ ຄັນຂ້ອຍໄດ້ສອງໄມ້ແລ້ວ ຂ້ອຍຈະເລີ່ມທີ່ 10 ຄືເກົ່າເນາະ ຄັນຂ້ອຍພາດ ຂ້ອຍກໍຈະໄປເທື່ອລະ 10 ເທື່ອລະ 10 ໂອກາດສີ່ເທື່ອເທົ່ານັ້ນເດີທຸກຄົນເດີ. ມີໂອກາດພາດບໍ່? ມີໂອກາດພາດສູງຢູ່ ແຕ່ກະຄວາມສ່ຽງແບບນີ້ມັນຄ້າຍໆກັບວ່າ ມີເປີເຊັນຫຼາຍກວ່າທີ່ເຮົາຈະມາຄູນເງິນຫັ້ນນະ. ຄັນເຮົາຄູນເງິນ 40 ຫຼຽນນີ້ ລອງຄິດເບິ່ງທຸກຄົນ ໄມ້ທີໜຶ່ງເຮົາໄປ 10 ຫຼຽນ ໄມ້ທີສອງເຮົາກໍຕ້ອງໄປ 20 ແມ່ນບໍ່ລະ? ຍັງເຫຼືອງົບ 10 ຫຼຽນ ຕອນສຸດທ້າຍ all in ໄດ້ສາມໄມ້ ສຸດທ້າຍໄມ້ທີສາມຫັ້ນບໍ່ໄດ້ຄືນມາລະ ເຮັດໄປເຮັດມານະ ເຖິງວ່າເຮົາຊິໄດ້ກຳໄລກະ ດັ່ງນັ້ນ ເຖິງວ່າເຮົາຊິຖືກກະບໍ່ໄດ້ກຳໄລຂຶ້ນມາລະ. ດັ່ງນັ້ນເຮົາຈະໃຊ້ສະເຕັບໂຕນີ້ແຫຼະຄືເກົ່າເນາະ. ຄັນໃຜແບບໂອເຄກະເທຣດຕາມໄດ້, ຄັນໃຜແບບບໍ່ໝັ້ນໃຈໃນລີດເດີວິເຄາະກະສວນຂ້ອຍໄດ້ເນາະ. ຂ້ອຍຈະບໍ່ບອກເດີວ່າແທ່ງແດງແທ່ງຂຽວ, ຂ້ອຍຈະວິເຄາະໄປແນວນັ້ນແຫຼະ, ຈອບອອກອໍເດີເລີຍ. ໃຫ້ທຸກຄົນຫັ້ນພະຍາຍາມຟັງຂ້ອຍອະທິບາຍ, ຄັນຕົງກັບຄວາມຄິດຂອງຕົນເອງກະໄປຕາມເລີຍ. ໂອເຄ ອຸ້ຍ ບາດນີ້ຂ້ອຍຈະຊື້ ຂ້ອຍຈະຊື້ ຂ້ອຍຈະຊື້ ຂ້ອຍຈະຊື້. ມີໂອກາດລົງແດງຢູ່ເດ້ສົມພອນ. ເບິ່ງສິ້ນໂຕສີແດງນະ ມັນຫັກລົງຄ້າຍໆກັບຊິປັບເປັນລົງ. ແຕ່ຄັນມັນໄຊເວນີ້ ມັນອາດຈະໄຊເວມັນຫຼຸດລະ. ຄັນມັນໄຊເວນີ້ ມັນຕ້ອງຂຶ້ນຂຽວບາດນີ້ນະ ເພາະວ່າມັນຊິມາທຽບເທົ່າສີແດງຫັ້ນນະ. ຂຶ້ນໄປລະ ຂຶ້ນໄປລະ. ບິນແລ້ວ ບິນແລ້ວ. ເວົ້າບໍ່ໄດ້ເທື່ອ ເວົ້າບໍ່ໄດ້ເທື່ອ ກາບມັນສະວິງແຮງແບບນີ້ນະ. ອຸ້ຍ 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 ສຽວເວີຍ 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 ສຽວເວີຍ. ເກືອບລົງ. ບາງຄົນກໍເຂົ້າມາກໍອອກໄປລະ ສົງໄສຊິໄດ້ກຳໄລແລ້ວເນາະ. ເອົາ ໄປ 19.5 ຫຼຽນເດີທຸກຄົນເດີ. ເຮົາຈະຄູນໄປສອງໄມ້ ຄັນໄດ້ໄມ້ນີ້ເຮົາຈະມາເລີ່ມທີ່ 10 ຄືເກົ່າ ຄັນເສຍເຮົາກໍໄປເລີ່ມທີ່ 10 ຄືເກົ່າເນາະ. ໂອເຄ ອັນນີ້ແຫຼະຄືຄວາມສ່ຽງນະ. ຄັນມັນໄຊເວນີ້ມີໂອກາດທີ່ຈະຂຶ້ນຂຽວຢູ່ໄດ໋ທຸກຄົນ. ຊື້ບໍ່ອ້າຍ? ຢາກຊື້ຢູ່ ມາ. ອຸ້ຍ ຂຶ້ນກ່ອນໄດ້ບໍ່? ຂຶ້ນກ່ອນໄດ້ບໍ່? ຂໍກ່ອນໄດ້ບໍ່? ຂໍກ່ອນໄດ້ບໍ່? ໂອ້ ເສັດບໍ່ສົມພອນ? ວິນ ວິນ ວິນ. ວິນຊະ ວິນຊະ. ຂໍນຳ ຂໍນຳ. ເພາະວ່າໄມ້ທີສອງນີ້ສຳຄັນທີ່ສຸດເລີຍ ເພາະວ່າເຮົາໄປຫຼາຍເດ້ 19.5 ຫຼຽນເດ້ເນາະ. ກາບຊ່ວງນີ້ຖືວ່າວິເຄາະໄດ້ຢູ່ເດ້. ຄັນມັນບໍ່ສະວິງແຮງກໍໄດ້ຢູ່ດອກ ຊ່ວງໃດກະ. ໂອເຄ ມາເລີ່ມທີ່ 10 ຄືເກົ່າເນາະທຸກຄົນເນາະ. ຖ້າຫາກວ່າເຮົາກ້າສ່ຽງໄດ້ ເຮົາໄປສາມໄມ້ກໍໄດ້ ເຮົາທົບທຶນໄປສາມໄມ້ກໍໄດ້ ແຕ່ວ່າຂ້ອຍຮັກສາຄວາມສ່ຽງຂອງເຮົາໄວ້ເນາະ. ຂ້ອຍຈະໄປ 10 ຫຼຽນກ່ອນບາດນີ້. ເຮົາຂໍເດີນໜຶ່ງ ໜຶ່ງ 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 ເລີຍ. ຄັນກາບມັນງາມ ໂອເຄ ເດີນກໍໄດ້ແບບນັ້ນ. ຊື້ອີກບໍ່ສົມພອນ ຫຼືວ່າຂາຍບາດນີ້? ຂາຍກ່ອນເນາະ ຂາຍກ່ອນເນາະ. ມາ ຢ່າມັນໄຊເວ. ບໍ່ໝັ້ນໃຈບໍ່ເລ່ນ. ບໍ່ໄດ້ໄປ. ອ້າຍສັງເກດເບິ່ງ ໜ້າຈະໄຊເວກ່ອນນະ. ຄັນໄຊເວມັນຕ້ອງລົງແດງກໍບາດນີ້ນະ 70 ເປີເຊັນເລີຍແຫຼະ. ເດ້ ວິນແລ້ວ. ໂອ້ ຄັນເຮົາອອລອິນໄປເມື່ອກີ້ 38 ຫຼຽນບໍ່? ເທົ່າໃດ? 39 ບໍ່? 38 ຫຼຽນເນາະ. ໜ້າຈະໄດ້ປະມານ 80 ປາຍຫຼຽນ. ໂອ້ ໄດ້ຮອດ 100 ເລີຍ ງົບເຮົາ. ອຸ້ຍ ອຸ້ຍ ເວົ້າບໍ່ໄດ້ເດີແບບນີ້ນະ. ອຸ້ຍ ອຸ້ຍ. ໂອ້ເນາະ ໄດ້ຮອດ 100 ຫຼຽນແລ້ວຊັ້ນນະ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ໄປ 19.5 ເນາະ 19.5 ຫຼຽນ. ມາ ໄມ້ນີ້ແຫຼະໄມ້ສຳຄັນ. ຄັນໄດ້ໄມ້ນີ້ກໍໂອເຄເລີຍ. ເອື້ອຍມີມີມາບໍ່ເນາະ ເອື້ອຍມີມີ? ບໍ່ແນ່ໃຈ. ໂອ້ຍ ຜ່ານກ່ອນບໍ່ບັດນີ້? 50 50 ເນາະ. ຄັນຊິໄປຊື້ໜ້າຈະຄັກໃນການຊື້ນະ. ແຕ່ເຮົາມາພັງ ເຮົາຫຼຽນບໍ່ຫຼາຍ ເຮົາເຕີມແປດປາຍແລ້ວ ເສຍແລ້ວສາມປາຍ ເຮົາເຫຼືອແຕ່ຫ້າຫຼຽນ ກໍເລີຍມາພັງ. ໂອ້ ດີແລ້ວ ດີແລ້ວ. ບັດນີ້ຂ້ອຍຄິດວ່າຊິຂາຍໄດ້ບັດນີ້ນະ ເພາະວ່າຂ້ອຍຢ້ານມັນໄຊເວຊີ້ນະ. ຄັນອອກແດງນີ້ໂຄດເຈັບໃຈເລີຍ. ໂອເຄ ຄັນເຮົາບໍ່ໝັ້ນໃຈຜ່ານກ່ອນກໍໄດ້ ແຕ່ວ່າເຮົາຕ້ອງເບິ່ງຈັງຫວະໃດ. ອັນຄືຈັງຫວະແບບນີ້ນະ ຂ້ອຍເບິ່ງເປັນຫຍັງຂ້ອຍຈຶ່ງບໍ່ໝັ້ນໃຈ ເພາະວ່າຂ້ອຍເບິ່ງແລ້ວມັນຄ້າຍໆກັບຊິປັບໂຕເປັນເທຣນຂາຂຶ້ນແລ້ວແບບນີ້ແຫຼະ ຂ້ອຍຈຶ່ງບໍ່ຂາຍເນາະ. ຂ້ອຍຢ້ານມັນຂຶ້ນລະ ເພາະວ່າມັນມີແນວໂນ້ມຕັ້ງແຕ່ຕອນນີ້ມັນແຕະລະດັບອັນນ່າ ແຮງຕ້ານສອງໂຕນີ້ແລ້ວຊີ້ນະ ມັນມີໂອກາດທີ່ຈະຂຶ້ນຢູ່. ງົບ 40 ຫຼຽນເດີທຸກຄົນເດີ. ດຽວນີ້ເຮົາໄດ້ 77 ລະ ຄັນໄດ້ບາດນີ້ລະແມ່ນ ໂອ້ ຫຼາຍແລ້ວເດ້. ໂອ້ຍ ບໍ່ແນ່ນອນເລີຍທຸກຄົນເອີຍ ມີໂອກາດທີ່ຈະລົງແດງໄດ້ສອງແທ່ງຢູ່. ບໍ່ເປັນຫຍັງ ຄອຍຊື້ອີກບາດນີ້. ຂຶ້ນຂຽວ ຂຶ້ນຂຽວ ມາ. ໂອ້ ມີໂອກາດລົງແດງຫຼາຍຢູ່ເດີ. ຂຶ້ນແມ້ ຂຶ້ນແມ້ ຢ່າໄຊເວເທີລູກ ຂຶ້ນກ່ອນ ພຸ່ງຂຶ້ນກ່ອນ. ຂຶ້ນໄປ ຂຶ້ນໄປ. ເພາະວ່າມີແນວໂນ້ມທີ່ຈະເປັນເທຣນຂາຂຶ້ນແລ້ວນະ ບາດນີ້ນະ. ເອົາ ລຸ້ນ ລຸ້ນ ລຸ້ນ. ໂອເຄ ເຮົາມາເລີ່ມທີ່ 10 ຫຼຽນຄືເກົ່າເນາະທຸກຄົນເນາະ. ເຮົາມາເລີ່ມທີ່ 10 ຫຼຽນຄືເກົ່າ. ມື້ນີ້ອ້າຍໄດ້ກຳໄລຢູ່ຫຍັງ? ນະປັດຈຸບັນນີ້ໄດ້ກຳໄລ 46 ຫຼຽນແລ້ວເນາະນ້ອງ. ເກີນເປົ້າແລ້ວ. ເອົາ 5 ຫຼຽນ ເອົາ 6 ຫຼຽນຊະບັດນີ້ ເອົາ 6 ຫຼຽນ 6 ຫຼຽນ ຄັນໄດ້ແລ້ວກໍເຊົາເລີຍ. ບັດນີ້ແມ່ນຂາຍບໍ່ບັດນີ້? 50 50 ເລີຍ. ມາຊື້ກ່ອນ ຊື້ກ່ອນ ຊື້ກ່ອນ ຊື້ກ່ອນ. ຢາກຂາຍສຸດໆເລີຍມື້ກີ້ນີ້ນະ. ແມ່ນໆ ພໍດີມັນລົງຕອນທ້າຍເລີຍ ເຂົ້າທາງເຮົາເລີຍ. ເພາະວ່າມັນ ເຮົາເຫັນກອບລາຄາແບບ 21,000 ເລີຍ ຢາກແບບ ແມ່ນໆ ແມ່ນໆ ເພາະວ່າມັນເປັນເທຣນເດ້. ໂອເຄ ຄັນເຮົາໄດ້ໄມ້ນີ້ເນາະທຸກຄົນເນາະ ຄັນເຮົາໄດ້ໄມ້ນີ້ແມ່ນເຮົາຊິໄດ້ກຳໄລ 60 ຫຼຽນເດີທຸກຄົນເດີ. ມື້ນີ້ໄດ້ກຳໄລ 60 ຫຼຽນ ໃສ່ ແຕ່ວ່າມື້ນີ້ເຮົາວິນປະມານຫ້າແມັດຕິດ. ແມ່ນໆ ເຫຼືອກໍເນາະ ເຫຼືອກໍເນາະ ວິນ ເຮົາວິນແຕ່ສາມໄມ້. ຫ້າໄມ້ຕິດນີ້ແຫຼະ ຫ້າໄມ້ຕິດບໍ່ ແມ່ນບໍ່? ອ້າຍໄດ້ຫ້າ ເຮົາໄດ້ແຕ່ສາມ. ໂອເຄ ເພາະວ່າເຮົາບໍ່ໄດ້ໄປ ຫ້າໄມ້ຕິດ ເຮົາງົບ 40 ພໍກັນໄປ ພໍກັນວ່າອ້າຍ. ພໍລະ ພໍລະ ເຮົາໄດ້ກຳໄລ 60 ເຮົາຕ້ອງກຳຈັດຄວາມໂລບເຮົາໃຫ້ໄດ້ເດີທຸກຄົນເດີ. ໂອເຄ ຄັນໃຜເທຣດຕາມເນາະ ຕາມຂ້ອຍໜ້າຈະໄດ້ກຳໄລຢູ່ ຄັນເຮັດແບບນີ້ ເດີນເງິນແບບນີ້ເນາະ. ຄັນເຮົາ all in ທຸກໄມ້ນະ ເຮົາຊິໄດ້ກຳໄລຮອດເປັນພັນຫຼຽນແລ້ວໃດ໋ ແຕ່ວ່າເຮົາບໍ່ເຮັດແບບນັ້ນ ເຮົາຮັກສາມາດຕະຖານຂອງຕົນເອງໄວ້. ຖ້າມັນພາດເດ້ ມັນພາດໝົດໂຕເລີຍ. ເຮົາໄດ້ສ່ຳນີ້ກໍພໍແລ້ວ ງົບ 40 ເຮົາໄດ້ 60 60 ຫຼຽນ. ທຸກຄົນວ່າເທົ່າໃດ? ຮອດເປັນລ້ານແລ້ວຕິບໍ່ ດຽວນີ້ນະ 60 ຫຼຽນນະ. ໂອເຄ ໂອ້ ລ້ານປາຍແລ້ວ. ເຮົາຫາເງິນ 60 ຫຼຽນໂດຍໃຊ້ເວລາບໍ່ຮອດ 10 ນາທີທຸກຄົນ. ໃຫ້ທຸກຄົນຫັ້ນຮູ້ຄຸນຄ່າຂອງມັນ ແລ້ວກໍພະຍາຍາມຮັກສາມາດຕະຖານຕົນເອງໄວ້ເນາະ. ໂອເຄ ມື້ອື່ນພົບກັນເນາະທຸກຄົນ.